ປູ. ໂອ້ ສະບາຍດີ ສະບາຍດີ. ມາແຕ່ຊື້ຕະປູ. ໂດຍ. ຊິຕອກອັນນີ້ແຫຼະເນາະ. ໂດຍ. ໃສ່ຕາໜ່າງເນາະທຸກຄົນເນາະ. ນີ້ ຫຼັງຈາກທີ່ວ່າບ່າວຫຼ້າຊື້ຕາໜ່າງມາແລ້ວເນາະ ກໍຊິໃຫ້ທາງອັນບ່າວສາຍຝົນເຮັດຮົ້ວເລີຍເນາະພີ່ນ້ອງ. ຈະອ້ອມຢູ່ຂ້າງອັນຂ້າງນີ້ເນາະ. ອັນກະພໍດີເງິນທີ່ສ່ວນທີ່ເຫຼືອນະທຸກຄົນ ກະພໍດີທາງເຈົ້າຂອງອັນໄມ້ເພິ່ນມາພໍດີເລີຍເນາະທຸກຄົນເນາະ. ນີ້ໄມ້ກະຄືຊ່າງປະຈຳອັນເຮືອນລຸງໂຈ້ຍເນາະ. ເອົາ ສະບາຍດີ. ເຈົ້າ. ສະບາຍດີຊ່າງ. ເປັນແນວໃດ ອັນໄມ້ຫຍັງນະ ອັນເສົາ? ໄມ້ແດງ. ໄມ້ແດງເນາະ. ເຈົ້າ. ນີ້ເນາະທຸກຄົນເນາະ ເສົາ. ດຽວເຮົາຈະໄປເບິ່ງເສົາ ໄປ ໄປຊ່າງໄປເບິ່ງເສົາໄປ. ອັນນີ້ເປັນໄມ້ແດງໂດຍຕົງເລີຍເນາະ. ໂດຍ. ອໍ ເສົາງາມອີ່ຫຼີພີ່ນ້ອງເອີຍ ເສົາຫຼ່ຽມ ນີ້ ເສົາຫຼ່ຽມງາມເນາະ. ເພິ່ນກໍປາດມາໃຫ້ພີ່ນ້ອງເອີຍ ທາງຊ່າງເພິ່ນ. ເອົາໄປວັດເບິ່ງພີ່ນ້ອງເອີຍ ເລີ່ມເຮັດແລ້ວພີ່ນ້ອງ. ໂອເຄນະທຸກຄົນເນາະ ສາຍຝົນກໍມາແຕ່ຊື້ຕະປູ. ໂອ້ ສະບາຍດີ ສະບາຍດີ. ມາແຕ່ຊື້ຕະປູ. ໂດຍ. ຊິຕອກອັນນີ້ແຫຼະເນາະ. ໂດຍ. ໃສ່ຕາໜ່າງເນາະທຸກຄົນເນາະ. ນີ້ ຫຼັງຈາກທີ່ວ່າບ່າວຫຼ້າຊື້ຕາໜ່າງມາແລ້ວເນາະ ກໍຊິໃຫ້ທາງອັນບ່າວສາຍຝົນເຮັດຮົ້ວເລີຍນະພີ່ນ້ອງ. ຈະອ້ອມຢູ່ຂ້າງອັນຂ້າງນີ້ເນາະ. ອັນກະພໍດີເງິນທີ່ສ່ວນທີ່ເຫຼືອນະທຸກຄົນ ກະພໍດີທາງເຈົ້າຂອງອັນໄມ້ເພິ່ນມາພໍດີເລີຍເນາະທຸກຄົນເນາະ. ນີ້ ທາງເຈົ້າຂອງໄມ້ກະຄືຊ່າງປະຈຳອັນເຮືອນລຸງໂຈ້ຍເນາະ. ເອົາ ສະບາຍດີ. ເຈົ້າ. ສະບາຍດີຊ່າງ. ເປັນແນວໃດ ອັນໄມ້ຫຍັງນະ ອັນເສົາ? ໄມ້ແດງ. ໄມ້ແດງເນາະ. ເຈົ້າ. ນີ້ເນາະທຸກຄົນເນາະ ເສົາ. ດຽວເຮົາຈະໄປເບິ່ງເສົາ ໄປ ໄປຊ່າງໄປເບິ່ງເສົາໄປເນາະ. ດຽວເຮົາຈະຈ່າຍຄ່າເສົາໃຫ້ເພິ່ນເລີຍເນາະທຸກຄົນເນາະ ເພາະວ່າເງິນສ່ວນທີ່ເຫຼືອ ອັນ 700,000 ກໍຈະເຫຼືອພໍດີຊື້ຕະປູ 100,000 ພີ່ນ້ອງເອີຍ ກໍຍັງເຫຼືອມາຢູ່ 600,000 ຊື້ຕະປູ 100,000 ເຫຼືອ 600,000. ອັນນີ້ເປັນໄມ້ແດງໂດຍຕົງເລີຍເນາະ. ໂດຍ. ອໍ ເສົາງາມອີ່ຫຼີພີ່ນ້ອງເອີຍ ເສົາຫຼ່ຽມ ນີ້ ເສົາຫຼ່ຽມງາມເນາະ. ເພິ່ນກໍປາດມາໃຫ້ພີ່ນ້ອງເອີຍ ທາງຊ່າງເພິ່ນ ເວລາກໍໄດ້ສັ່ງ. ໂດຍ ເງິນທີ່ເຫຼືອເນາະພີ່ນ້ອງເນາະ ກໍຊິຊື້ເປັນເສົາໃຫ້ລຸງໂຈ້ຍພໍດີເລີຍ ເກາະໜ້າບ້ານເນາະ ໃຫ້ເພິ່ນເນາະ. ລາຄາເທົ່າໃດນີ້ ສ່ຳຕົກລົງກັນໄວ້ແລ້ວຫວາ? ໂດຍ ສ່ຳຕົກລົງໄວ້. ເທົ່າໃດ? 300,000 ນະເສົາ. ໂດຍ ເສົາລະ 300,000 ເນາະພີ່ນ້ອງເນາະ. ໂອ້ ຄັກອີ່ຫຼີເນາະ ໄມ້ແກ່ນເນາະ. ເສົາໄມ້ແດງ ກໍຊິໃຫ້ທາງຊ່າງແຫຼະມາເຮັດຄືເກົ່າພີ່ນ້ອງເອີຍ. ໃຫ້ເພິ່ນເຮັດໃຫ້ຄືເກົ່າເກາະ ເຮົາກໍຊິມອບເງິນໃຫ້ເພິ່ນເລີຍເນາະ. ນີ້ເນາະທຸກຄົນເນາະ ເນາະທຸກຄົນເນາະ. ຫຼັງຈາກນີ້ບ່າວຫຼ້າກໍຈະຈ່າຍເງິນທັງເບິດເນາະ ກໍຄືທັງເບິດ 6 ລ້ານ ສ່ວນທີ່ເຫຼືອອັນຈາກການຊື້ຕາໜ່າງພີ່ນ້ອງເອີຍ 5 ລ້ານ 3 ກໍຈະເຫຼືອຢູ່ 700,000 700,000 ກະແບ່ງອອກຊື້ຕະປູ ອັນ 30,000 ຍັງເຫຼືອຢູ່ 70,000 ເນາະພີ່ນ້ອງ. ລວມທັງເບິດຍັງເຫຼືອຢູ່ 70,000 ກີບ. ພໍດີບ່າວຝົນເພິ່ນກໍມາແຕ່ຊື້ຕະປູເນາະ ຍັງເຫຼືອຢູ່ 70,000 ເງິນ 6 ລ້ານທັງເບິດເນາະ. ດຽວເຮົາກໍຊິຈ່າຍຄ່າຊ່າງເລີຍເນາະ ບ່າວພອນເນາະ. ແມ່ນໆ. ສະບາຍດີເດີ ບ່າວພອນເດີ. ສະບາຍດີ. ໂດຍ ໂດຍ ໂດຍ. ບັນຍາກາດຮ້ອນຫຼາຍ. ຮ້ອນ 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 ພີ່ນ້ອງເອີຍ. ກໍຄືຈະຈ່າຍເພິ່ນເລີຍ. ແມ່ນ. ເສົາ ກໍຈະໃຫ້ບ່າວພອນເປັນຄົນຈັບເງິນຈ່າຍໃຫ້ເພິ່ນເລີຍ. ໂອເຄ ພີ່ນ້ອງເອີຍ. ກໍພໍດີເບິດເລີຍເນາະ ເງິນທີ່ເພິ່ນນະ. ແມ່ນໆໆໆ ກໍພໍດີບໍ່ເຫຼືອຫຍັງເລີຍເດີເນາະທຸກຄົນເນາະ. ກະຂອບໃຈທາງອີ່ແມ່ເພິ່ນ. ນີ້ເງິນ ເອົານັບເບິ່ງດູ ບ່າວພອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເບິດເທົ່ານີ້ແມ່ນບໍ່? ພໍດີ 600,000 ເລີຍ. ເສົາລະ 300,000 ກໍພໍຊື້ເນາະ. ກໍຖືວ່າບໍ່ແພງ. ນີ້ເນາະ ກໍຍັງຊິຫາເພິ່ນຢູ່ດອກ ຄິດວ່າເຮັດ ແມ່ນ ແຕ່ວ່າບ້ານນີ້ກໍຍັງສ່ວນທີ່ຂາດເນາະ. ຍັງສ່ວນທີ່ຂາດພວກໄມ້ເສັ້ນສັງກະສີ. ໄມ້ເສັ້ນສັງກະສີ. ຕະປູນັ້ນແຫຼະ. ໂດຍ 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 ໂດຍ. ແຕ່ເສົາມາໃນ ໂດຍ ໃນເກີຍເນາະ. ໃນເກີຍເນາະ. ສ່ວນຕາໜ່າງເຮົາຄິດວ່າພໍດີເລີຍເປະນະ. ຈຳນວນມາພໍດີເນາະ. ແມ່ນ. ຄື 15 ແມັດ. 15 ແມັດ ແລ້ວບັດນີ້ໃນເນື້ອທີ່ລວມຂອງເຮົານີ້ມັນ 110 ແມັດ. ເຮົາກໍວັດເອົາມາພໍດີ 110 ແມັດພໍດີພີ່ນ້ອງ. ກໍພໍດີ ສ່ຳກັບທີ່ດິນເຮົາເລີຍພໍດີ 110 ແມັດ ກໍພໍດີອ້ອມຮົ້ວເລີຍນະ. ແມ່ນ. ເນາະທຸກຄົນ. ກະຂອບໃຈເດີທາງຊ່າງເດີ ຂອບໃຈຫຼາຍໆ ຂອບໃຈ. ຖ້າມີຫຍັງກະຊິໃຊ້ທາງຊ່າງໃໝ່ ຮຽກໃຊ້ທາງຊ່າງໃໝ່ເນາະ. ວ່າງຢູ່ບໍ່ຊ່ວງນີ້? ເທື່ອກໍວ່າງ. ແລ້ວລະບໍ່ຂຸດມັນ? ແລ້ວ ແລ້ວ. ໄດ້ຈັກລ້ານປີນີ້? ໄດ້ ບໍ່ ຫາກໄດ້ຫຼາຍລ້ານ ຫາກບໍ່ເຫັນເງິນ. ໄດ້ ເພິ່ນວ່າເຮັດມັນໄດ້ຫຼາຍລ້ານ ບໍ່ເຫັນເງິນ ເພິ່ນວ່າ. ຄືກັນເງິນ. ຮອດບໍ່ຈັກ 5 ລ້ານ 10 ລ້ານ? ຮອດຢູ່ປະມານ 8 9 ລ້ານນີ້ແຫຼະ. ນັ້ນແຫຼະ. ເນາະທຸກຄົນເນາະ. ບໍ່ຍັງເນາະ. ບໍ່ຍັງ. 5 7 ລ້ານ. ໂດຍ. ຄ່າຄອງຊີບກໍສູງຄືວ່າ. ຄ່າຄອງຊີບມັນສູງຄືວ່າເນາະ ບ່າວພອນເນາະ. ແມ່ນ ໆ. ທາງລຸງຈຸ້ຍກໍກິນເຂົ້າຢູ່. ກິນຫຍັງເດ້ລຸງຈຸ້ຍ? ສະບາຍດີລຸງ. ກິນແຕ່ເຂົ້າເຈົ້ານະ. ກິນແຕ່ເຂົ້າເຈົ້າຫອມມະລິ. ໂອ້ ເພິ່ນເຈັບແຂ້ວ ເຈັບແຂ້ວເນາະ. ກິນຫຍັງນີ້ ອັນ ໝໍອີ່ຫຍັງນະ ໝໍບູຮານເພິ່ນໃຫ້ຄະລຳຫຼາຍຢ່າງເນາະ ພີ່ນ້ອງເອີຍ. ຄະລຳໄຂ່ກໍບໍ່ກິນ ກິນໄດ້ແຕ່ປາ ແຕ່ວ່າບໍ່ມີຄົນມາຂາຍປາມື້ນີ້. ທາງບ້ານປາຫຼ້າບໍ່ມີປາ ກໍເລີຍບໍ່ມີປາມາຝາກເພິ່ນເນາະ. ກໍຕ້ອງຂໍໂທດຂໍອະໄພນຳ. ບໍ່ເປັນຫຍັງ. ເພາະວ່າອັນ ບໍ່ມີປາເຂົາມາຂາຍ ພີ່ນ້ອງເອີຍ ມື້ນີ້ບໍ່ເຫັນ ຖ້າຢູ່ວ່າຊິຊື້ໃຫ້ລຸງໂຈຍ. ປົກກະຕິເຮົາກໍມາຊື້ເອົາຢູ່ພີ້ເນາະ ເຮົາບໍ່ໄດ້ຢູ່ຕິດຕະຫຼາດເນາະ ບ້ານບ່າວຫຼ້າກັບບ່າວພອນກໍ ແມ່ນແຫຼະ ບໍ່ໄດ້ຢູ່ຕິດຕະຫຼາດເນາະ ຢູ່ເຂດນອກ ຢູ່ເຂດນອກທຸກຄົນ. ເຮົາກໍເລີຍວ່າອາໄສຊື້ກິນຕາມບ້ານນອກເນາະ ເພິ່ນມາເລາະຂາຍເຮົາຈະໄດ້ກິນນະ ພີ່ນ້ອງເອີຍ. ກໍເລີຍວ່າມື້ນີ້ຊື້ ທີ່ຈິງຫາຊື້ເນື້ອຊື້ຊີ້ນມາໃຫ້ເພິ່ນກໍກິນບໍ່ໄດ້ ກິນບໍ່ໄດ້ ກິນບໍ່ໄດ້ ເຮົາກໍຊື້ຊີ້ນມາແຫຼະເນາະ ພີ່ນ້ອງ ກໍໃຫ້ທາງບ່າວໄຊພົນກິນແຫຼະ ພີ່ນ້ອງເອີຍ. ໂອເຄເນາະ ເຮົາກະຊິໃຫ້ທາງສາຍຝົນ ເອົາຕາໜ່າງໄປ ໄປເລີຍສາຍຝົນ. ພີ່ນ້ອງເອີຍ ເອົາຕາໜ່າງໄປອ້ອມຮົ້ວອີກກ່ອນເນາະ. ເອົາໝວກກ່ອນ. ຕ້ອງເອົາໝວກກ່ອນ ແຕ່ງໂຕເນາະ ພີ່ນ້ອງເນາະ. ເຮົາກໍຢູ່ໃນບ້ານ ໃນຊ່ອງລຸງໂຈຍ ພີ່ນ້ອງເອີຍ. ບັນຍາກາດມື້ນີ້ ປາດໂທ້ ອົບອ້າວອີ່ຫຼີ ພີ່ນ້ອງເອີຍ. ມື້ຄືນນີ້ບ່າວພອນຈົນ ມື້ຄືນນີ້ພັກໃນເຮືອນລຸງໂຈຍ ເນາະ. ຖ້າແມ່ນບ້ານບ່າວພອນປະມານ 50 ຫຼັກ ຫຼື 60 ຫຼັກນີ້ ໂອ້ ພອນເມືອແລ້ວ. ໂດຍ ໂດຍ ໂດຍ. ໂດຍ. ນີ້ເນາະ ຄືນນີ້ຮ້ອນແຮງ. ໂດຍ ໂດຍ. ອາກາດເນາະ ປ່ຽນແປງໄວອີ່ຫຼີ ບາງທິດຫຼັງຍັງໜາວຢູ່ເດ້ ບາງທິດຫຼັງຍັງໜາວຢູ່ເນາະ. ແຕ່ວ່າມາບັດນີ້ມັນປ່ຽນຂົ້ວເລີຍ ແບບຈະຄື ຈະຄືປ່ຽນຂົ້ວໂລກ ແບບຮ້ອນຈົນໂລກແຕກ. ແຕ່ວ່າຢູ່ປະເທດລາວຊ່ວງນີ້ມີແຕ່ໄຟໄໝ້ຄູ່ມື້ເລີຍເນາະ. ໄຟໄໝ້ ເຂົາວ່າມັນເປັນຄຳສາບຄຳສີບກໍວ່າກັນໄປ. ຄຳສາບກ່ຽວກັບຫຍັງ? ຈັກວ່າໃນປະຫວັດມັນມີເດ້. ມີແຕ່ໄຟໄໝ້ນະ ຄູ່ມື້ນີ້ເນາະ. ບາງຄົນກໍວ່າຢ້ານສາຍໄຟບໍ່ໄດ້ຄຸນນະພາບ. ກໍຫຼາຍໆສາເຫດ. ແມ່ນ ບ່າວພອນຍັງເຊື່ອເນາະ ແບບຄຳຊົງຄຳສາບເນາະ. ເຊື່ອໄດ໋ ເຊື່ອ ຍັງມີເນາະ. ໂລກໂບລານ. ແມ່ນໆ. ບ່າວສາຍຝົນເພິ່ນກໍຊິໄປທຳງານ. ຕະປູຫຍັງອັນນີ້ຫະ? ຫຶ? ຕະປູນີ້ແຫຼະ ຕະປູຫົກແມ່ນບໍ່? ຕະປູແປດ. ພໍດີ ພໍດີ. ໂອເຄ ເອົາຕະປູແປດໄປ. ພີ່ນ້ອງເອີຍ ແຕ່ວ່າສາຍຝົນນັ້ນເອົາກ້ອນໜຶ່ງ ເອົາໄປລອງເບິ່ງກ່ອນກ້ອນໜຶ່ງ ພີ່ນ້ອງເອີຍ. ຄືວ່າເຮົາມາມື້ອື່ນອີກກໍໃຫ້ເພິ່ນເຮັດ ຄ່ອຍໆເຮັດໄປພີ່ນ້ອງ ອາກາດມັນຮ້ອນເນາະ ຄ່ອຍໆໄປເຮັດມື້ລະມ້ວນສອງມ້ວນເນາະ. ແມ່ນ ໆ. ຖ້າຊິເຮັດແບບຕາກແດດຫຼາຍມັນກໍບໍ່ໄຫວ ທາງບ່າວສາຍຝົນເພິ່ນກໍບໍ່ໄຫວ ເຮົາກໍຊິຊ່ອຍທາງບ່າວສາຍຝົນ ຊິຕັ້ງກ້ອງເຮັດເນາະພີ່ນ້ອງເນາະ. ດີໆໆ. ໂດຍ ໂດຍ ໂດຍ. ໂອ້ ຊ່າງເພິ່ນຊິຊ່ອຍ ບໍ່ໄດ້ມີເງິນ ເບິດເງິນໄດ້ສ້າງໃນຮອບນີ້ ຮະ? ໂອ້ ດີແລ້ວ ຄັນຊ່າງມີນ້ຳໃຈແບບຊີ້ແຮງຄັກແຫຼະ. ທັງງົບປະມານກໍເບິດແລ້ວເດ້ພີ່ນ້ອງເອີຍ ຖ້າເພິ່ນຊິຊ່ອຍເອົາເງິນເອົາຄຳນີ້ແຍ່ແລ້ວໝົດລະ. ເອົາໄປວັດເບິ່ງພີ່ນ້ອງເອີຍ ເລີ່ມເຮັດແລ້ວພີ່ນ້ອງ. ບ່າວສາຍພົນເພິ່ນກໍແບກໄປ. ເຈົ້າ ອັນຕັດໄມ້ມາ ອັນໃຫ້ນຳເດີ ອັນຊິເຮັດ ອັນເຮັດແບບວ່າປະຕູປິດເປີດເດີ ແລ້ວກໍຊິໃສ່ຕາໜ່າງເດີ ແລ້ວກໍຊິໃສ່ຄິງລໍ້ສອງອັນ ເຮັດໄມ້ແບບວ່າຂອບ ອັນຂອບຕາໜ່າງນະ ແລ້ວເຮົາກໍເຮັດປະຕູມັນປິດເປີດເນາະ. ຕັດມາໃຫ້ເດີ ແບບວ່າມວຍນະ ເຈົ້າກຽມ ເອົາໄມ້ເສັ້ນນີ້ແຫຼະ ເຮັດໃຫ້ມັນງາມໆເລີຍເດີຊ່າງເດີ. ເຮົາກໍຊິບອກທາງຊ່າງເພິ່ນພີ່ນ້ອງເອີຍ. ນີ້ ທັງມຸ້ງລວດ. ເອົາແຕ່ພີ້ໄປກ່ອນລະເນາະນີ້ ເນັ່ງແຕ່ພີ້ໄປເນາະ. ໂດຍ. ເນັ່ງແຕ່ໜ້າບ້ານນີ້. ອ່ະ ລອງເບິ່ງພີ່ນ້ອງເອີຍ. ປາ ເສັ້ນອັນນ່າມ້ວນແລກເນາະ. ຕອກກັນເດີບ່າວຝົນ. ປາ ມັນກໍສູງພໍດີ ພໍດີວິດຫົວເລີຍເນາະ. ນີ້ເຫັນບໍ່ ໄມ້ຕອກ ແຕ່ຕອກກະປູໄປແລ້ວ ບໍ່ໄດ້ໃສ່ໄມ້ແກ່ນຢູ່ນີ້ເດີ. ບໍ່ປ່ຽນໄມ້. ກໍໄປປ່ຽນ ໂອ້ ເສົາ ໄປຫາເສົາມາປ່ຽນໄປ. ເຫັນບໍ່ ເຂົາຈັ່ງບອກວ່າເສົາໄມ້ດີໆ. ເອົາ ໃຫ້ຊ່າງເພິ່ນເຮັດ ພີ່ນ້ອງ ໃຫ້ຊ່າງເພິ່ນຊ່ອຍທັງໝໍສາຍຝົນ. ໂອ້ ອາກາດກໍ ພີ່ນ້ອງເອີຍ ປີໜຶ່ງບໍ່. ແຕ່ວ່າເອົາຫຼັກອີກເດີ ເອົາຫຼັກແກ່ນມາໃສ່ອີກເດີ ຫຼັກໜຶ່ງ. ໂດຍ ໂດຍ ຊິມາເພີ່ມຫຼັກ. ຫຼັກແກ່ນມາໃສ່ອີກຫຼັກໜຶ່ງ ເວລາເຮົາເອົາຫຼັກແກ່ນມາ. ເອົາ ເນຍຕາ ໃຫ້ຕາລັງຕາໄດ້ ຕາພໍກະຕັງອັນນີ້ ໃຫ້ຄືເນຍຕາ. ເນີຍຕ້ອງໃຫ້ອາມຸດນີ້ໜ້ອຍແລ້ວ ໜວດ. ດຽວນີ້ຕະປູຫົກ ອັນນີ້ຕັ້ງອັນທີ່ດີ ຕະປູ. ຖ້າໄປໄດ້ໄມ້ແດງກັບໄມ້ຈິກຫັ້ນເນາະ ມັນຢູ່ເລີຍ. ປ້າ ພີ່ນ້ອງເອີຍ ເລີ່ມງາມຂຶ້ນມາເລີຍ. ບ່າວພອນ ສະບາຍດີອີກຄັ້ງໜຶ່ງ. ສະບາຍດີ ເອັຟຊີ ທາງບ່າວຫຼ້າ. ອັນ ເລີ່ມງາມຂຶ້ນມາແລ້ວເນາະ ເລີ່ມເຫັນຄວາມງາມເລີຍ ສະແທນຕາໜັງແລ້ວເນາະ. ດູດີຂຶ້ນເລີຍ ແບບກາຍເປັນແບບດິນຕອນນີ້ແບບໃນເຮືອນໃນຊານແບບດູດີຂຶ້ນເລີຍເນາະ. ດູດີມີມາດຕະຖານເລີຍ. ກໍຄືອັນ ແລ້ວນີ້ກໍຊິໃຫ້ເພິ່ນເອົາໄມ້ນີ້ເຂົ້າໄປ ຢ້ານຄົນລັກໄປມື້ແລງ. ເອົາເສົານີ້ເຂົ້າໄປເກັບໄວ້ໃນເຮືອນ ເຂົ້າໄປກອງຢູ່ໃນ ເຂົ້າໄປກອງໄວ້ຢູ່ໃນພຸ້ນ. ລືມບອກວ່າໃຫ້ຊ່າງອັນຍໍເສົາເຂົ້າໄປເມື່ອກີ້ນີ້. ໄລ່ໄປເບິ່ງ. ໂອ້ ໄດ້ມາດຕະຖານອີ່ຫຼີ ສູງຄັກເນາະ. ທີແລກເມັດຊາວນີ້ປະມານເທົ່ານີ້. ເມັດຊາວ. ແມ່ນ. ເພີ່ມແບ້ດົງເຂົາກໍໄດ້. ແມ່ນຢູ່ ແມ່ນຢູ່. ກໍເລີຍເຮັດສູງໆໄວ້ເລີຍ. ອອກຈັກອັນເລີຍ? ສາມ. ປ້າ ຫຼູຫຼາອີ່ຫຼີເນາະ ໃສ່ຕາໜ່າງ ພີ່ນ້ອງເອີຍ ຄັກໆໆ. ຕ້ອງໃສ່ໄມ້ ໄມ້ເນາະ. ປ້າ ງາມແລ້ວເນາະ ສຸດຍອດເລີຍພີ່ນ້ອງ. ເບິ່ງ ຫຼູຫຼາແຮງອີ່ຫຼີບາດນີ້. ເລີ່ມມີຮົ້ວແລ້ວເນາະພີ່ນ້ອງ. ມາເຮັດດຽວ ເລີ່ມດູດີຂຶ້ນເລີຍພີ່ນ້ອງເອີຍ. ບັນຍາກາດນີ້ສຸດຍອດ ອາກາດເລີຍ. ໂອ້ ສຸດຍອດ ສຸດຍອດເລີຍແມ່ນບໍ່? ໂດຍ ດີໃຈບໍ່ສ່ຳນີ້ຝົນ? ດີໃຈແລ້ວ ພໍແລ້ວສ່ຳນີ້. ພໍໃຈເລີຍແມ່ນບໍ່? ພໍໃຈແລ້ວ. ມີແຕ່ໃສ່ຫຼັກແກ່ນຄືອ້າຍເວົ້າໃຫ້ໂຕຟັງເດີ. ຖ້າວ່າຫຼັງຈາກທີ່ມັນບໍ່ພໍສ່ຳໃດ ກໍໄປຫາຄົ້ນຄວ້າເອົາເອງໄດ້ບໍ່? ໂດຍ ໂດຍ ໂດຍ. ໄດ້ເນາະ. ໂດຍ. ຫຼັກແກ່ນມາໃສ່ເພີ່ມອີກ. ໂດຍ. ນະພີ່ນ້ອງເອີຍ ຖ້າມັນບໍ່ພໍ ມື້ໜ້າມື້ໃນກໍໃຫ້ທາງສາຍຝົນໄປຄົ້ນຄວ້າມາອີກ ພີ່ນ້ອງເອີຍ. ເພາະວ່າເພື່ອເພິ່ນບໍ່ຊ່ອຍ ມື້ໜ້າມື້ໃນເຮົາກໍເຮັດເອງເຮົາກໍໄດ້ເນາະ. ແມ່ນ. ສ່ຳນີ້ມັນຍັງບໍ່ຫຼາຍແມ່ນບໍ່? ແມ່ນ. ສ່ຳຊິປູກ ພີ່ນ້ອງເອີຍ ປູກຝັງ. ໂອ້ ປາດໂທ້ ແບ້ນີ້ເຂົ້າບໍ່ໄດ້ເລີຍ. ສຸດຍອດແນວມັນ. ແມ່ນໆ ຕ້ອງເຮັດອັນນັ້ນນະ ເພາະມັນ ນີ້ພີ່ນ້ອງເອີຍ. ໂອ້ ງ່າຍຕົວນີ້ ມື້ດຽວກໍແລ້ວ ຕຳຫຼັກອັນນີ້ ນ້ອງບໍ່ພອນເນາະ. ແມ່ນ ຖ້າແມ່ນແຕ່ເຊົ້ານີ້ກໍຊິແລ້ວນະມື້ນີ້. ແຕ່ວ່າມັນເບິ່ງອາກາດທຳໄມ ອາກາດຮ້ອນ. ນັ້ນແຫຼະ ຕ້ອງດຶງໄປທາງນັ້ນ. ດຶງ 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 ໃສ່ເພິ່ນຕ້ອງດຶງ. ເອົາເນາະພີ່ນ້ອງ ຕອນນີ້ກໍຕອກໄປ ຕອກໄປ ກໍງ່າຍເນາະບໍ່ລະ. ງ່າຍກວ່າຕອນຝັງເດ້. ແມ່ນ ໂອ້ຍ ໂຕນີ້ມັນກອກໆ ແລ້ວກໍດຶງຕອກໃສ່ເລີຍ. ຕອນຝັງນະມັນຍາກ. ອໍ ດູດີເດ້ພໍ່ພອນເນາະ. ຄັກອີ່ຫຼີ ແບບມີແຕ່ວ່າເສີມຫຼັກເອົາເນາະ. ຄືຕອກສາມແຖວເລີຍຈະປູ. ສອງ ສາມ ສາມແຖວໄປຕະຫຼອດ. ໂອ້ ຕະໜ່າງ ໂອ້ ດຶງເຄັ່ງເດີສາຍຝົນ. ດຶງເຄັ່ງສາຍຝົນ ດຶງເຂົ້າໄປອີກ. ປ້າ ພີ່ນ້ອງ ແຕ່ວ່າເຮົາຕ້ອງໃສ່ຫຼັກອີກເນາະ ບໍ່ພອນເນາະ ມັນອັນນັ້ນເກີນໄປ. ຖ້າວ່າຫຼັກຫົວເຮືອກໍຊິມີການເສີມຢູ່ດອກ. ແມ່ນ ເພາະເຮົາຍັງສັ່ງຫຼັກມາຢູ່ແມ່ນບໍ່? ແມ່ນ ໂອເຄ 30 ຫຼັກ 30 ຫຼັກເນາະ. ແມ່ນລະ. ໂອເຄ ກໍພໍດີມາເສີມໃສ່ນີ້ແຫຼະນີ້. ປ້າ ຈົນລິບຫົວເນາະ. ຖ້ວມຫົວເລີຍ. ຖ້ວມຫົວ. ແມັດ 50 ແມັດ 50. ເຮົາສູງແຄ່ແມັດ 165 ໜຶ່ງ. ຄົນປີນກໍຍາກ. ປີນຍາກແຫຼະ ຄຳນີ້ ປ້າ ໄດ້ມາດຕະຖານເນາະ ສົມຊື່ລາຄາເນາະ. ແມ່ນລະ. ລາຄາຕັ້ງວ່າ 5 ລ້ານ 3 ພີ່ນ້ອງເອີຍ ເພິ່ນ ປ້າໂທ້ ເຈາະດອກໄມ້ຊະ. ນີ້ ໄປເບິ່ງກັນເລີຍເນາະພີ່ນ້ອງ ຕິດຕາມກັນ. ອ່ະ ໂອເຄເນາະທຸກຄົນເນາະ ຄລິບນີ້ກະຊິໄດ້ຈົບກ່ອນແຕ່ພຽງເທົ່ານີ້ເນາະພີ່ນ້ອງເນາະ ເຮົາກໍຊິໄດ້ເບິ່ງເພິ່ນ ອັນ ຄລິບຕໍ່ໄປເນາະພີ່ນ້ອງເນາະ. ໂອເຄ ພໍ້ກັນໃໝ່ຄລິບຕໍ່ໄປພີ່ນ້ອງເອີຍ.